ມີຄຳໜຶ່ງເນາະ ທີ່ວ່າຢາກຖາມ ທີ່ວ່າຊິເມືອຍັງບໍ່ແລ້ວຢູ່ ຢາກຈະຖາມວ່າເລື່ອງບົນຕຽງເປັນຈັ່ງໃດເນາະ ທີ່ວ່າໄດ້ຜົວໜຸ່ມນີ້ ເນາະ ລາວກໍໜຸ່ມເນາະ ເປັນຈັ່ງໃດເນາະ? ກາບສະບາຍດີເນາະ ບໍ່ວ່າພີ່ນ້ອງຈະຢູ່ຝັ່ງລາວ ຫຼືຢູ່ຝັ່ງໄທ. ມື້ນີ້ບ່າວແກ້ວຢູ່ທີ່ຄົວບ້ານດົງເຜິ້ງ ເມືອງຈຳພອນ ແຂວງສະຫວັນນະເຂດ. ບ່າວແກ້ວຈະພາໄປຮັບຊົມຄອບຄົວໜຶ່ງເນາະ ເຊິ່ງລາວມີຜົວເດັກເນາະ ຊື່ວ່າຍາຍ ເຂົາຈະເອີ້ນກັນໃນທ້ອງຖິ່ນວ່າຍາຍປອກເນາະ ແລ້ວກະພີ່ໜຸ່ມ ແລະຈະພາໄປຮັບຊົມວ່າຈະເປັນຈັ່ງໃດເນາະ ໄປຮັບຊົມການສຳພາດເລີຍ. ໂອເຄ. ອັນນີ້ຈະເປັນຂົວບ້ານດົງເຜິ້ງເນາະ ເປັນຂົວທາງເຂົ້າບ້ານ. ເສັ້ນທາງປະເທດລາວກໍຈະປະມານນີ້ແຫຼະ ເປັນເຂດຊົນນະບົດບ້ານນອກ. ພາກັນເຮັດຫຍັງ? ເອົາເລີຍ ເອົາເລີຍ. ອັນນີ້ຈະເປັນບ່ອນພັກເຊົາເນາະ ເປັນບ່ອນເຮັດວຽກເພິ່ນ. ກິນເຂົ້າກັບຫຍັງ? ກິນເຂົ້າກັບລາບລຽດ ມາເດີ. ຂໍອະນຸຍາດຖ່າຍເດີ. ເຫັນ ເຫັນແລ້ວນີ້ ເນາະ ອັນນີ້ຈະເປັນເຕົາເນາະ ເຕົາເພິ່ນໄວ້ເຮັດຢູ່ເຮັດກິນ. ໂອ້ ບໍ່ຕ້ອງເສຍເງິນຈັກບາດໄດ໋ນີ້ ປະດິດເອງໄດ໋ນີ້. ເອົາໂຕ ຖ້ວຍບວກຈານຊາມມາ ຄັກໆໆ. ຕອນນີ້ເຮົາກໍມາເຖິງທີ່ບ່ອນເພິ່ນຢູ່ປະຈຳ ມັນເປັນທີ່ຮຽບຮ້ອຍແລ້ວເນາະ. ອັນນີ້ຈະເປັນຕາກ້ອງ ມາເປັນໝູ່. ອັນນີ້ຈະເປັນບ່ອນພັກເຊົາເພິ່ນເດີ ເປັນບ່ອນຢູ່ຊົ່ວຄາວ ແມ່ນເຮືອນຊານເພິ່ນໃດ ເຮືອນຊານເພິ່ນກະຢູ່ບ້ານຢູ່ເຮືອນພຸ້ນແຫຼະ. ເອົາແບບງ່າຍໆ ຢູ່ສະບາຍໆ ວິຖີຊີວິດບ້ານເຮົາ ບ້ານນອກບ້ານນາເນາະ ບໍ່ຕ້ອງສວຍຫຼູ ຂໍແຕ່ຢູ່ແລ້ວມີຄວາມສຸກ. ເພິ່ນຍັງກິນເຂົ້າຢູ່ ດຽວຈະພາມາຮັບຊົມຮັບຟັງອັນຄຳສຳພາດເນາະ ຈະເປັນແນວໃດ ດຽວຖ້າລໍຕິດຕາມເບິ່ງເດີທຸກຄົນເນາະ. ເຂົາເຫັນນີ້ ໃຄກອກເຫັນນີ້ກໍແຊວໜຸ່ມເລີຍເນາະ. ໂອ້ຍ ແຊວແລ້ວ. ລູກຊາຍໝົດສອງບໍ່ນີ້ຫະ? ອັນນີ້ຫຼານ ອັນນີ້ຫຼານເນາະ. ຊາຍສອງຄົນ. ໂດຍ ໂດຍ ສອງຄົນ ນີ້. ບໍ່ໄດ້ເປັນຕາແພງເລີຍເດັກນ້ອຍກະ. ດຽວມື້ໜ້າຈະຫາແນວມາຕ້ອນມາຝາກເດີ ມື້ໜ້າເດີ. ໂດຍ. ມາເນາະທຸກຄົນ ຕອນນີ້ກໍມາພ້ອມໜ້າພ້ອມຕາເປັນທີ່ຮຽບຮ້ອຍແລ້ວ. ນີ້ເລີຍ ກ່ອນອື່ນຕ້ອງຂໍອະນຸຍາດນັ່ງກ່ອນເດີ. ສະບາຍດີທາງອັນແມ່ຕູ້ ແລ້ວກະທາງອ້າຍເພິ່ນ. ສະບາຍດີ FC ເດີ. ກ່ອນອື່ນຕ້ອງຂໍຊາບຊື່ສຽງລຽງນາມກ່ອນ. ຊື່ແນວໃດ ອັນແມ່ຕູ້ເພິ່ນ? ຊື່ປອກ. ໂດຍ ອັນ ຢູ່ບ້ານໂພນໂດກ. ໂດຍ ອັນອ້າຍເພິ່ນເດ? ໜຸ່ມ ບ້ານແກ້ງກອກ. ໂດຍ ອັນ ຊິມາຖາມຄວາມເປັນໄປມານີ້ນະ ເພິ່ນເປັນແນວໃດຈັ່ງມາໄດ້ກັນ ຈັ່ງມາຢູ່ນຳກັນນີ້ນະ? ອັນ ເຈົ້າອາຍຸນະ ອາຍຸເທົ່າໃດກ່ອນ ອັນນະ ອັນແມ່ຕູ້ນະ? 43 ປີເນາະ. 43 ປີແລ້ວເນາະ. ອ້າຍເພິ່ນໄດ້ນະ? 26. 26 ໂອ້ ລື່ນກັນຈັກປີ ເຕີບໜຶ່ງຢູ່ໄດ໋ເນາະ. ອັນໄປເຫັນກັນຕອນແລກຢູ່ໃສນະ? ໄປເຮັດວຽກ ເຮັດວຽກ. ອໍ ເຮັດນາ ອ້າຍຮັກ. ອໍ ອັນຢູ່ໃນບ້ານນີ້ບໍ່? ໃນບ້ານອັນທາງເມຍນີ້ບໍ່? ແມ່ນໆ. ໂດຍ ໂດຍ ໂອ້ ອັນນີ້ບໍ່ແມ່ນເລື່ອງຕະຫຼົກເດີທຸກຄົນເດີ ເປັນ ເລື່ອງຈິງແຫຼະ ຊິວ່າເນາະ ຊາຍແນນກໍວ່າແມ່ນ. ອັນນັ້ນເດ້ ເຈົ້າກໍເຄີຍເອົາເມຍມາກ່ອນບໍ່ ອ້າຍລາວກະ? ອັນນັ້ນນະ ກໍບໍ່ແມ່ນວ່າເມຍ ມີແຕ່ສາວຊື່. ອໍ ແບບຫຼິ້ນທົ່ວໄປຊື່ເນາະ ແນວຄົນກໍໜ້າຕາດີເນາະ. ແມ່ນແຫຼະ. ອັນເດ້ ອັນແມ່ຕູ້ເດ້ຊັ້ນນະ ອັນຈັ່ງໃດ ເຄີຍເອົາລູກເອົາຜົວມາແລ້ວບໍ່? ເຄີຍເອົາຜົວມາແລ້ວ. ໂດຍ ໄດ້ລູກເຈັດຄົນ. ໂອ້ ຄືຫຼາຍແທ້ເນາະ ກາຍເຄິ່ງໂລເລີຍເດ້. ຕັ້ງແຕ່ເອົາກັນມານີ້ຈັກປີແລ້ວອ້າຍ ເອົາມາເອົາເມຍຢູ່ນີ້? ປະມານ 2-3 ປີນີ້ແຫຼະ. ອໍ ກໍດົນເຕີບຢູ່ເດ້ເນາະ. ໂດຍ ອັນ ຖືວ່າມາສ້າງຄອບຄົວກໍດີໃຈໄດ້ເຫັນ ອັນ ພາກັນສ້າງກັນສານະ. ອັນນີ້ໃຫ້ມາຢູ່ປະຈຳບໍ່ ຫຼືວ່າທ່ຽວເອົາ? ເອີ ຂ້ອຍນອນຢູ່ນີ້ ນອນຢູ່ນີ້ ໃຫ້ເມຍລະເມືອນອນບ້ານ ຢູ່ໃນບ້ານເນາະ. ແມ່ນແລ້ວ ເພິ່ນເປັນຜູ້ຍ່າຜູ້ຍິງ. ອັນ ພາກັນມາເຮັດຫຍັງຫັ້ນ ອັນນີ້ຫັ້ນ? ບັກໂມ ເຮັດໂມ. ອໍ ປູກຫຼາຍບໍ່? 3000. ໂອ້ ເຕີບໜຶ່ງເດ້ນີ້ ເຫັນ ພາກັນລອງເຮັດທີ່ນີ້ແຫຼະ. ໂດຍ ໂດຍ ເຮັດໄປເນາະ ດີກວ່າບໍ່ມີແນວເຮັດ. ແມ່ນ ຊັ້ນນະ ເອົາກັນໄປກໍຕ້ອງພາກັນສ້າງກັນສາຫັ້ນແຫຼະ. ດີໃຈນຳແຫຼະ. ມື້ນີ້ກໍມີໂອກາດດີໃຈຫຼາຍທີ່ໄດ້ມາຖ່າຍທຳຍາຍເພິ່ນ ແລ້ວກໍອ້າຍເພິ່ນໃຫ້ຄວາມສຳຄັນນະ ຄວາມຮ່ວມມືເນາະ ມາສຳພາດນີ້ນະ. ດີໃຈຫຼາຍມື້ນີ້ ມື້ໜ້າຈະຫາແນວມາຕ້ອນມາຝາກນຳເດີ ມື້ໜ້າເດີ. ມື້ນີ້ບໍ່ໄດ້ໄດ້ຫຍັງມາຕິດໄມ້ຕິດມືມາມື້ນີ້ ມາເຮັດວຽກໃນນີ້ຄືກັນແຫຼະ ພໍດີມາແວ່ຫຼິ້ນວ່າ. ມື້ນີ້ກະບໍ່ມີຫຍັງຫຼາຍເນາະ ມີແຕ່ຊິລາ FC ມື້ໜ້າຈັ່ງຊິມາຫຼິ້ນນຳອັນຍາຍ ແລ້ວກະອ້າຍເພິ່ນໃໝ່ເນາະ. ຈັ່ງໃດກະທັກທາຍສະບາຍດີເດີ ຂໍຂອບໃຈ ອຳລາແລ້ວບັດນີ້. ບາຍບາຍ.